ກອງທັບລາວຫວຽດນາມສຸດທີ່ຮັກແພງ ພາກັນໄປເດີນພົມແດງສວນສະໜາມຢູ່ທີ່ປະເທດຣັດເຊຍ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍອີກແລ້ວ. ພົບພໍ້ກັນໃນຄລິບນີ້ ໃນມື້ນີ້ ມີເລື່ອງລາວຂໍ້ມູນຂ່າວສານ ມີຄລິບວິດີໂອທີ່ສົ່ງຕົງມາຈາກຣັດເຊຍ ເຊິ່ງມື້ນີ້ເປັນມື້ທີ່ຣັດເຊຍສະແດງແສງຍານຸພາບສວນສະໜາມ ແລະ ພ້ອມກັບເຊື້ອເຊີນຫຼາຍສິບປະເທດທີ່ເປັນພັນທະມິດທາງດ້ານການທະຫານ ແລະ ເປັນຜູ້ໜຶ່ງທີ່ຊ່ວຍຊຸກຍູ້ໃຫ້ກອງກຳລັງຣັດເຊຍສາມາດເອົາຊະນະຟາຊິດເນາະ ທ່ານຜູ້ຊົມເນາະ, ຄົບຮອບປະມານ ຄັນບໍ່ແມ່ນ 80 ປີ ກໍ 85 ປີ ຢ່າງຍິ່ງໃຫຍ່. ໜຶ່ງໃນນັ້ນນຳໂດຍຣັດເຊຍ ແລະ ກະຈີນ, ເຊິ່ງປະທານາທິບໍດີຈີນກະເຂົ້າຮ່ວມ ແລ້ວປະທານປະເທດລາວເຮົາກະເຂົ້າຮ່ວມ. ທຸກປະເທດເກືອບວ່າຢູ່ໃນອາຊຽນເຮົານີ້ນະ ໄປເຂົ້າຮ່ວມໝົດ, ຍົກເວັ້ນປະເທດໄທ, ບໍ່ເຫັນທັງທະຫານ, ບໍ່ເຫັນທັງຜູ້ນຳ, ອາດຈະບໍ່ຢູ່ໃນສາຍຕາຣັດເຊຍ ແລະ ກະຈີນກໍເປັນໄປໄດ້ ທ່ານຜູ້ຊົມ. ແລ້ວຫຼັງຈາກນັ້ນມັນເກີດອີ່ຫຍັງຂຶ້ນ ຮູ້ຕິ ມັນຈຶ່ງມີຄລິບວິດີໂອນີ້ ມັນຈຶ່ງກ່ຽວຂ້ອງກັບກອງທັບລາວ ແລະ ຫວຽດນາມ ມີການຮ້ອງເພງສະເຫຼີມສະຫຼອງ ຈັບທຸງຊາດລາວ ແລະ ທຸງຊາດຫວຽດນາມມາຕີຂະໜາບຄູ່ກັນ ແລະ ກະຮ້ອງເພງມ່ວນຊື່ນກັນຢູ່ທີ່ປະເທດຣັດເຊຍນັ້ນເອງ ທ່ານຜູ້ຊົມເນາະ. ນີ້ຄືບັນຍາກາດ ໜ້າຈະແມ່ນຕອນຊ້ອມຈົບບໍ່ ຫຼືວ່າສວນສະໜາມຈົບແລ້ວ ມາພົບມາພໍ້ກັນຢູ່ໝ່ອງພັກໝ່ອງຜ່ອນຢູ່ຫໍພັກບໍ່? ຈຶ່ງເກີດບັນຍາກາດ ອ້າຍນ້ອງທະຫານຫວຽດນາມກໍຮ້ອງເພງ ທະຫານລາວກໍຟ້ອນ, ທະຫານລາວຮ້ອງເພງ ທະຫານຫວຽດນາມກໍຟ້ອນ. ສອງຊາດຂອງພວກເຮົາ ຕາຍ ຕາຍນຳກັນ, ຮຸ່ງເຮືອງໃຫ້ຮຸ່ງເຮືອງນຳກັນ, ຈະເລີນຕ້ອງໃຫ້ມັນຈະເລີນນຳກັນ, ລົ້ມຈົມຕ້ອງໃຫ້ມັນລົ້ມຈົມນຳກັນ, ສອງຊາດອ້າຍນ້ອງລາວຫວຽດນາມ. ໄປເບິ່ງຄລິບນີ້ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ເປັນຈັ່ງໃດທ່ານຜູ້ຊົມ ມັນແປກບໍ່? ແລະນອກຈາກນັ້ນນະ ລາວຫວຽດນາມໄດ້ຮ້ອງເພງ ໄດ້ເຮັດກິດຈະກຳນຳກັນແລ້ວ ຍັງມີຫວຽດນາມກັບຈີນ ລາວກັບຈີນອີກ ສາມສີ່ປະເທດນີ້ ລວມທັງກຳປູເຈຍພ້ອມ ທ່ານຜູ້ຊົມເອີຍ. ສາມສີ່ປະເທດນີ້ ບໍ່ວ່າຕອນປະເທດຫວຽດນາມສວນສະໜາມ ຈີນກໍໄປ ລາວກໍໄປ ກຳປູເຈຍກໍໄປ. ມາບັດນີ້ ປະເທດຣັດເຊຍສວນສະໜາມ ຫວຽດນາມໄປ ລາວໄປ ກຳປູເຈຍໄປ ແລ້ວກໍຈີນໄປ. ມາສັງເກດເບິ່ງວ່າຢູ່ເຂດແຫຼມອິນໂດຈີນນີ້ ສີ່ປະເທດຂອງພວກເຮົານີ້ ໄດ້ຮັບຄວາມສົນອົກສົນໃຈ ແລະ ໄວ້ເນື້ອເຊື່ອໃຈຈາກປະເທດຣັດເຊຍ ຈາກປະເທດຈີນ. ດັ່ງນັ້ນ ເຊື້ອເຊີນ ບໍ່ແມ່ນແຕ່ເຊື້ອເຊີນແຕ່ກອງທັບລາວເຂົ້າໄປຮ່ວມ. ທີ່ຈິງແລ້ວນີ້ ລາວເຮົານີ້ໄປຮ່ວມສວນສະໜາມກັບຈີນ ກັບຫວຽດ ແລ້ວກໍກັບຣັດເຊຍມາຫຼາຍຟ້າຫຼາຍປີ ແຕ່ມັນບໍ່ເປັນຂ່າວ. ສະໄໝກ່ອນຍຸກໂຊຊຽວມັນບໍ່ໂດ່ງບໍ່ດັງແບບນີ້ ແຕ່ວ່າຄັ້ງນີ້ມັນ ໃຜກະມີສື່ໂຊຊຽວຢູ່ໃນມື ທັງເຈົ້າໜ້າທີ່ຕຳຫຼວດ ທັງເຈົ້າໜ້າທີ່ທະຫານ ທັງທະຫານ ກໍພາກັນຖ່າຍຄລິບລົງທັງຕໍ່ໆ ລົງທັງເຟສບຸກຕ່າງໆນານາ ແລ້ວມັນກໍເຮັດໃຫ້ບັນດາຄົນໃນສັງຄົມລາວໄດ້ເຫັນຝີໄມ້ລາຍມືການສວນສະໜາມຂອງທະຫານລາວຂອງພວກເຮົາ ເຊິ່ງມື້ນີ້ຈັດຂຶ້ນຢ່າງຍິ່ງໃຫຍ່ຢູ່ທັງນະຄອນຫຼວງມົສໂກເນາະ ທ່ານຜູ້ຊົມເນາະ. ກໍຄິດວ່າພວກທ່ານໜ້າຈະໄດ້ເຫັນແລ້ວເນາະ ວ່າຄວາມອາດສາມາດຂອງບັນດາກອງທັບເຮົາ. ແຕ່ວ່າເໜືອສິ່ງອື່ນໃດ ສິ່ງທີ່ພູມໃຈກວ່ານັ້ນຄືກອງທັບລາວຫວຽດນາມ ບໍ່ວ່າຈະຍາມໃດ ບໍ່ວ່າຈະເກີດຫຍັງຂຶ້ນ ຫວຽດນາມກັບລາວພ້ອມຊ່ວຍເຫຼືອກັນ. ຖ້າມີໃຜມາຕີຫວຽດນາມ ລາວພ້ອມເຂົ້າຊ່ວຍ. ຖ້າມີໃຜມາຕີລາວ ຫວຽດນາມພ້ອມເຂົ້າຊ່ວຍເປັນແທ້ແນ່ນອນເນາະ. ຄລິບນີ້ເອົາເລື່ອງຄວາມຮັກຄວາມແພງລະຫວ່າງສອງກອງທັບລາວຫວຽດນາມ ມາຝາກມາຕ້ອນກັນພຽງສ່ຳນີ້. ຝາກທຸກຄົນກົດໄລກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ ຄຳຕຳໜິຕິເຕືອນ ກໍສາມາດສົ່ງຂ່າວມາໃຕ້ຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.